ເອກ ວ່າ ເຄື່ອງເກີດອຸບັດຕິເຫດມານີ້ ຈໍກະແຕກ ບອດີ້ກະແຕກ ຈະລໍແກ້ວເດີ ຍັງເຫັນພາບສະພາບໃຊ້ງານໄດ້ປົກກະຕິ ດຽວເຮົາຊິໄປປ່ຽນບອດີ້ ເອົາ ຈັດໄປ. ອັນນີ້ຂອງລູກຄ້າເປັນ iPhone 12 Pro Max ເນາະ ເຊິ່ງບໍ່ສາມາດທີ່ຈະທຳການປ່ຽນຝາຫຼັງໃໝ່ໄດ້ ຄືຕົວຝາຫຼັງຂອງລູກຄ້ານັ້ນຫັກເລີຍ ຄືຕົວຂອບນັ້ນບໍ່ສາມາດທີ່ຈະຍຶດໜ່ຽວຕົວຝາໃໝ່ໄດ້ ສະນັ້ນກໍຕ້ອງໄດ້ທຳການປ່ຽນບອດີ້ ແຕ່ບົນຄວາມໂຊກຮ້າຍກໍຍັງມີຄວາມໂຊກດີ ກໍຄືຈໍລູກຄ້ານັ້ນບໍ່ເປັນຫຍັງຫຼາຍ ແຕກແຕ່ພຽງແກ້ວນອກເທົ່ານັ້ນ ແຕ່ຍັງເຫັນພາບສາມາດໃຊ້ງານໄດ້ປົກກະຕິ. ກໍລະນີນີ້ເຮົາຈະທຳການລໍແກ້ວ ຈໍເກົ່າລູກຄ້າກໍຍັງໃຊ້ງານໄດ້ຄືເກົ່າ ໄດ້ຈໍແທ້ໆ ຈໍເດີມໆ ເພາະສິ່ງທີ່ສຳຄັນສຸດຂອງການໃຊ້ງານແລ້ວ ເຮົາຍັງໄດ້ເປັນຈໍແທ້ເດີມມາໃຊ້ ນັ້ນກໍຄືຄຸ້ມຄ່າແລ້ວ ແລະ ບອດີ້ລູກຄ້າກໍເລືອກເປັນບອດີ້ທຳມະດາເນາະ ຈະບໍ່ໄດ້ເລືອກເປັນບອດີ້ແທ້ ຄືບອດີ້ແທ້ຈະເປັນບອດີ້ແທ້ມືສອງເນາະ ກໍຄືມູນລະຄ່າຄ່ອນຂ້າງສູງ ລູກຄ້າບໍ່ຊີຣຽສ ກໍຄືຈັດໄປເປັນທຳມະດາ ແຕ່ຖ້າຕ້ອງການໃຫ້ມັນແໜ້ນໜາ ກໍຄືເລືອກໄປບອດີ້ແທ້ເລີຍ. ສຳເລັດໄປແລ້ວ ເຮົາກໍຍັງມາທຳການອັດຊີວແທ້ໃຫ້ລູກຄ້າພ້ອມອີກ ເພື່ອທີ່ການໃຊ້ງານຂອງເຮົາກໍຈະໄດ້ໝັ້ນໃຈກວ່າເກົ່າ ຈໍກໍຈະບໍ່ມີບ່ອນເງີ ເປັນແບບບໍ່ລຽບ ຄືຫາຍຫ່ວງ ຄືຈະອັດແໜ້ນດ້ວຍເຄື່ອງທີ່ຕິດຊີວສະເພາະ ແຕ່ຖ້າຫາກເປັນບອດີ້ແທ້ ຄືເຄື່ອງນີ້ສົມບູນເລີຍ ແຕ່ເຖິງຈັ່ງໃດກໍຕາມ ແຕ່ກໍສາມາດໃຊ້ງານໄດ້ຄືກັນ ແລະ ຈໍຂອງລູກຄ້ານັ້ນກໍສຳເລັດແລ້ວເປັນທີ່ຮຽບຮ້ອຍ ແລະ ຕໍ່ມາໃນຂັ້ນຕອນສຸດທ້າຍ ເຮົາກໍຈະມາທຳການເທສເຄື່ອງໃຫ້ລູກຄ້າກ່ອນທີ່ຈະສົ່ງງານຄືກັນ. ອັນຊົນແນ່ນອນນະ ເອົາອັນໜ້າບໍ່ກັນມາເລີຍ. ເພາະບອດີ້ເປັນບອດີ້ທຽມ ມັນຈະບໍ່ສະຖຽນໄປເລີຍເນາະ ໃຊ່ ຍັງພົບຊ່ອງໂຫວ່ໄດ້ຢູ່ ລົມອອກເລີຍ ມີລົມອອກ ຮູ້ເລື່ອງ. ຝາກໄວ້ຄົນໃດທີ່ມີບັນຫາເລື່ອງໂຟນເຂົ້າອອກນະ ໄປຊື້ໄດ້ເນາະ ເຄື່ອງແທ້ເຄື່ອງເດີມ ເຮັດໄດ້ຄືກັນ. ຝາກໄວ້ເນາະ ສົງສານເລີຍນ້ຳ ຢ່າລືມມາຕິດຕາມກັນ ຄົນນຳກັນ ບາຍ.